ສະບາຍດີທ່ານຜູ້ຊົມ, ພົບກັບລາຍການພິເສດອີກເຊັ່ນເຄີຍ. ທ່ານຜູ້ຊົມ, ທົ່ວປວງຊົນລາວບັນດາເຜົ່າອ້ອມຂ້າງພັກ ໄດ້ສືບຕໍ່ສ້າງຜົນງານດ້ານຕ່າງໆ, ຄຳນັບຮັບຕ້ອນວັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກອງທັບ ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ, ວັນເກີດທ່ານ ພູມີ ວົງວິຈິດ, ວັນເກີດຂອງທ່ານ ໜູຮັກ ພູມສະຫວັນ ແລະ ວັນສຳຄັນອື່ນໆໃນເດືອນ 4 ນີ້. ນອກນັ້ນຍັງໄດ້ສຸມໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ໂດຍສະເພາະກະຊວງປ້ອງກັນປະເທດໄດ້ກະກຽມເປີດກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດໃນມໍ່ໆນີ້. ທ່ານຜູ້ຊົມ, ວຽກງານການເມືອງແນວຄິດເປັນວຽກງານໜຶ່ງທີ່ສຳຄັນ ແລະ ເປັນກົກສອດຫ້ອຍເຂົ້າໃນຂົງເຂດວຽກງານການຊີ້ນຳນຳພາ, ສຶກສາອົບຮົມໃຫ້ພະນັກງານນັກຮົບເຊື່ອມຊຶມກຳແໜ້ນແນວທາງປ່ຽນແປງໃໝ່ຂອງພັກລັດ, ແຜນພັດທະນາເສດຖະກິດສັງຄົມແຫ່ງລັດ 5 ປີຄັ້ງທີ 9 ທີ່ມີການເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ມື້ນີ້ລາຍການພິເສດຈະນຳສະເໜີບົດ ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 5 ອົງຄະນະພັກກົມໃຫຍ່ການເມືອງກອງທັບ ໃນການຈັດຕັ້ງປະຕິບັດໄດ້ຮັບໝາກຜົນສຳເລັດຕໍ່ຈາກອາທິດທີ່ແລ້ວມາໃຫ້ບັນດາທ່ານໄດ້ຮັບຊົມ. ວຽກງານນະໂຍບາຍ ໄດ້ເອົາໃຈໃສ່ນຳພາຈັດຕັ້ງປະຕິບັດນະໂຍບາຍຕ່າງໆຂອງພາກລັດ ແລະ ຂອງກະຊວງປ້ອງກັນປະເທດ ໃຫ້ສອດຄ່ອງ ແລະ ເໝາະສົມກວ່າເກົ່າ. ມອບເງິນຊົດເຊີຍປ່ຽນແທນໂກຕາໃຫ້ວີລະຊົນແຫ່ງຊາດ, ນັກຮົບແຂ່ງຂັນ, ພະນັກງານປະຕິວັດອາວຸໂສໄດ້ 43 ສະຫາຍ, ເປັນເງິນ 3 ຕື້ 291 ລ້ານ 174 ພັນກີບ. ມອບນະໂຍບາຍໃຫ້ພະນັກງານອາວຸໂສຜູ້ມີຜົນງານໄດ້ 261 ສະຫາຍ, ເປັນເງິນ 1 ຕື້ 966 ລ້ານ 606,800 ກີບ. ມອບຫຼຽນໄຊ, ຫຼຽນກາປະເພດຕ່າງໆໃຫ້ກົມກອງລວມໝູ່ ແລະ ບຸກຄົນ 43,788 ໜ່ວຍ, ປະເພດໃບຍ້ອງຍໍ 106,362 ໃບ. ນອກນັ້ນ ຍັງໄດ້ປະຕິບັດນະໂຍບາຍຕໍ່ພະນັກງານປະຕິວັດອາວຸໂສບຳນານ, ເຈັບເປັນພັກຜ່ອນປິ່ນປົວ, ເສຍອົງຄະ, ເສຍສະຫຼະຊີວິດໄດ້ເປັນຢ່າງດີ. ສຳລັບກົມໃຫຍ່ການເມືອງກອງທັບໄດ້ຮັບຍ້ອງຍໍປະເພດຫຼຽນໄຊ 982 ໜ່ວຍ, ຫຼຽນກາແຮງງານ 397 ໜ່ວຍ, ໃບຍ້ອງຍໍຂັ້ນຕ່າງໆ 390 ໃບ. ວຽກງານປະກັນສັງຄົມ ສົມທົບກັບກະຊວງແຮງງານ ແລະ ສະຫວັດດີການສັງຄົມ ຄົ້ນຄວ້າ, ປັບປຸງນິຕິກຳຈຳນວນໜຶ່ງ ໃຫ້ແທດເໝາະກັບຄວາມເປັນຈິງຂອງວຽກງານປະກັນສັງຄົມໃນກອງທັບ, ພ້ອມທັງໄດ້ຈັດຕັ້ງເຜີຍແຜ່ໃຫ້ພະນັກງານນັກຮົບ ແລະ ບັນດາໂຮງໝໍຄູ່ສັນຍາຢ່າງທົ່ວເຖິງ. ຈັດຕັ້ງກອງປະຊຸມຖອດຖອນບົດຮຽນ ແລະ ເປີດຝຶກອົບຮົມວຽກງານວິຊາສະເພາະ 12 ຄັ້ງ, ຄຸ້ມຄອງລາຍຮັບລາຍຈ່າຍ ແລະ ນຳໃຊ້ກອງທຶນປະກັນສັງຄົມຖືກຕ້ອງຕາມລະບຽບຫຼັກການ, ຕິດຕາມການປິ່ນປົວສຸຂະພາບຢູ່ໂຮງໝໍສັນຍາ 27 ແຫ່ງ, ຮັບແບບຟອມຂຶ້ນທະບຽນ 134,692 ຟອມ, ລົງຂໍ້ມູນແລ້ວ 125,112 ສະຫາຍ, ກວດກາເອກະສານບຳເໜັດເກີດລູກ ແລະ ລົງຊຸກຍູ້ວຽກງານປະກັນສັງຄົມໄດ້ 72 ກົມກອງ. ວຽກງານຮັບປະກັນຄວາມປອດໃສ ແລະ ຍຸຕິທຳ, ວຽກງານກົດໝາຍ ໄດ້ນຳພາຄົ້ນຄວ້າ, ສ້າງ, ປັບປຸງກົດໝາຍ ແລະ ນິຕິກຳລຸ່ມກົດໝາຍໃນຂົງເຂດວຽກງານປ້ອງກັນຊາດ, ພ້ອມທັງລົງເຜີຍແຜ່ໃຫ້ພະນັກງານນັກຮົບໄດ້ 131 ກົມກອງ, ມີຜູ້ຮ່ວມ 31,446 ຄົນ. ນອກນັ້ນ ຍັງໄດ້ຊີ້ນຳຄົ້ນຄວ້າໄກ່ເກ່ຍ ແກ້ໄຂຄຳຮ້ອງທຸກຈຳນວນ 37 ເລື່ອງ, ແກ້ໄຂສຳເລັດ 30 ເລື່ອງ, ສາມາດເກັບກູ້ເງິນປັບໃໝ, ເງິນທາງແພ່ງໃຫ້ລັດ ແລະ ພົນລະເມືອງຈຳນວນ 2 ຕື້ 690 ລ້ານ 404,335 ກີບ ແລະ 19 ພັນບາດສະກຸນເງິນໄທ. ວຽກງານປ້ອງກັນພາຍໃນ ເອົາໃຈໃສ່ນຳພາປັບປຸງການຈັດຕັ້ງ ແລະ ເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ປ້ອງກັນແນວທາງນະໂຍບາຍຂອງພັກ, ປ້ອງກັນກອງທັບ, ວັດຖຸພາຫະນະເຕັກນິກ, ການນຳພາກລັດ ສຳນັກງານ, ກອງປະຊຸມ, ວັນບຸນຕ່າງໆ, ແຂກພາຍໃນ ແລະ ຕ່າງປະເທດ ໃຫ້ມີຄວາມສະຫງົບປອດໄພ 100%, ສ້າງກອງປອດໃສ, ປອດໄພ, ປອດຄະດີປະເພດ 1 ເທົ່າກັບ 91.22%, ປະເພດ 2 ເທົ່າກັບ 4.36%, ບໍ່ໄດ້ແບ່ງປະເພດ 4.42%, ມີຄະດີເກີດຂຶ້ນ 59 ເລື່ອງ, ແກ້ໄຂສຳເລັດ 57 ເລື່ອງ, ສ້າງກົມກອງປອດໃສ, ປອດໄພ, ປອດຄະດີປະເພດ 1 ໄດ້ 158 ກົມກອງ, ປະເພດ 2 ໄດ້ 70 ກົມກອງ ແລະ ບໍ່ໄດ້ແບ່ງປະເພດ 10 ກົມກອງ. ວຽກງານກວດກາ ໄດ້ດຳເນີນການກວດກາພັກ, ກວດກາລັດ ແລະ ກວດກາສະເພາະກິດເປັນປົກກະຕິ, ຖືກຕ້ອງຕາມລະບຽບຫຼັກການຂອງພັກ, ກົດໝາຍຂອງລັດ, ກວດກາໂຄງການກໍ່ສ້າງທັງໝົດ 17 ໂຄງການ, ໃນນີ້ສຳເລັດ 10 ໂຄງການ, ແກ້ໄຂຄຳຮ້ອງສອງເລື່ອງ, ຮັບເອກະສານແຈ້ງຊັບສິນ ແລະ ລາຍຮັບຂັ້ນກະຊວງຄຸ້ມຄອງໄດ້ 1749 ສະບັບ, ຍິງ 535 ສະບັບ. ວຽກງານໄອຍະການ ໄດ້ເອົາໃຈໃສ່ນຳພາປັບປຸງການຈັດຕັ້ງ, ບຳລຸງກໍ່ສ້າງພະນັກງານວິຊາການ, ຍົກລະດັບການເຄື່ອນໄຫວແກ້ໄຂຄະດີຕ່າງໆ ມີຄວາມວ່ອງໄວ ແລະ ຖືກຕ້ອງຕາມລະບຽບຫຼັກການ, ສ້າງຕັ້ງພະແນກໄອຍະການທະຫານໄດ້ຫ້າກົມກອງ, ປັບປຸງກົດໝາຍວ່າດ້ວຍອົງການໄອຍະການທະຫານ ແລະ ຈັດຕັ້ງເຜີຍແຜ່ໃຫ້ນາຍ ແລະ ພົນທະຫານ, ມີຜູ້ເຂົ້າຮ່ວມ 4900 ຄົນ, ຍິງ 350 ຄົນ, ຈັດຕັ້ງເຂົ້າຮ່ວມຝຶກອົບຮົມວິຊາສະເພາະທັງພາຍໃນ ແລະ ຕ່າງປະເທດຫ້າຄັ້ງ, ມີ 92 ສະຫາຍ, ຄົ້ນຄວ້າຄຳຮ້ອງຕ່າງໆ 95 ເລື່ອງ, ແກ້ໄຂສຳເລັດ 92 ເລື່ອງ, ສຳນວນຄະດີອາຍາຂັ້ນຕົ້ນ 356 ເລື່ອງ, ແກ້ໄຂສຳເລັດ 350 ເລື່ອງ, ຂັ້ນອຸທອນ 45 ເລື່ອງ, ແກ້ໄຂສຳເລັດ 38 ເລື່ອງ. ພ້ອມນັ້ນກໍໄດ້ເຂົ້າຮ່ວມຄົ້ນຄວ້າອະໄພຍະໂທດ, ຜ່ອນໂທດໃຫ້ນັກໂທດຜູ້ທີ່ມີເງື່ອນໄຂຕາມແນວທາງນະໂຍບາຍຂອງພັກ 149 ຄົນ. ວຽກງານສານ ໄດ້ປັບປຸງແບບແຜນການເຄື່ອນໄຫວ ເຮັດໃຫ້ການຕິດຕາມ ແລະ ແກ້ໄຂຄະດີຕ່າງໆ ໃຫ້ດຳເນີນໄປຕາມຂັ້ນຕອນ, ມີຄວາມຊັດເຈນ, ວ່ອງໄວ, ຮັບປະກັນຄວາມໂປ່ງໃສ, ຍຸຕິທຳ, ບົນພື້ນຖານຂອງກົດໝາຍ. ການຈັດຕັ້ງປະຕິບັດຄຳຕັດສິນຂອງສານ ດ້ວຍຮູບການໂຄສະນາສຶກສາອົບຮົມ, ຄຽງຄູ່ກັບການນຳໃຊ້ມາດຕະການທາງດ້ານກົດໝາຍ ເພື່ອເຮັດໃຫ້ກົດໝາຍມີຄວາມສັກສິດຕໍ່ສັງຄົມ, ຄົ້ນຄວ້າແກ້ໄຂຄະດີອາຍາຂັ້ນຕົ້ນໄດ້ 307 ເລື່ອງ, ຕັດສິນແລ້ວ 302 ເລື່ອງ, ຂັ້ນອຸທອນຈຳນວນ 33 ເລື່ອງ, ພິພາກສາແລ້ວ 27 ເລື່ອງ. ໃນນີ້ພົ້ນເດັ່ນແມ່ນຄະດີຄ້າຂາຍຢາເສບຕິດ ແລະ ຍັກຍອກຊັບຂອງລັດຂອງລວມໝູ່. ວຽກງານປັບປຸງໂຄງປະກອບການຈັດຕັ້ງກຳລັງພົນ ແລະ ປະກອບອາວຸດຍຸດໂທປະກອນ ໄດ້ນຳພາປັບປຸງໂຄງປະກອບການຈັດຕັ້ງຄຸ້ມຄອງ ແລະ ປະກອບຈຳນວນພົນເຂົ້າໃນໜ້າທີ່ຕຳແໜ່ງທີ່ກະຊວງອະນຸມັດໃຫ້, ຊີ້ນຳການປະກອບ, ການຄຸ້ມຄອງ ແລະ ນຳໃຊ້ອາວຸດຍຸດໂທປະກອນເຂົ້າໃນການປ້ອງກັນ, ຫັດແອບຮ່ຳຮຽນ ແລະ ກຽມພ້ອມສູ້ຮົບຖືກຕາມລະບຽບຫຼັກການ. ວຽກງານອົບຮົມຫັດແອບ ແລະ ປັບປຸງລະບຽບແບບແຜນ, ຊີ້ນຳຈັດຕັ້ງອົບຮົມຫັດແອບການທະຫານ, ການເມືອງ, ປັບປຸງລະບຽບແບບແຜນ, ຝຶກຝົນກຳລັງແຮງກາຍ ແລະ ຍິງລູກປືນແທ້ປະຈຳປີເປັນປົກກະຕິ, ເຊິ່ງມີຜູ້ເຂົ້າຮ່ວມຮຽນທິດສະດີຈຳນວນ 387 ຄົນ ແລະ ຍິງລູກປືນແທ້ 1027 ຄົນ. ວຽກງານໂຮງຮຽນ ໂດຍໄດ້ຮັບການຊ່ວຍເຫຼືອດ້ານທຶນຮອນຈາກເພື່ອນຫວຽດນາມ, ພວກເຮົາໄດ້ສຳເລັດການກໍ່ສ້າງໂຮງຮຽນທິດສະດີການເມືອງ ແລະ ໂຮງຮຽນວັດທະນະທຳຊົນເຜົ່າກອງທັບ, ພ້ອມທັງເປີດການຮຽນການສອນເປັນປົກກະຕິມາໄດ້ແຕ່ປີ 2023, ໄດ້ເອົາໃຈໃສ່ຊີ້ນຳຕິດຕາມການສ້າງຫຼັກສູດການຮຽນການສອນ, ການຄົ້ນຄວ້າສ້າງນິຕິກຳຕ່າງໆຂອງໂຮງຮຽນ ເພື່ອເປັນບ່ອນອີງໃນການເຄື່ອນໄຫວຊີ້ນຳການຮຽນການສອນ. ສັງລວມແລ້ວ, ຜ່ານການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກົມໃຫຍ່ການເມືອງກອງທັບ 5 ປີຜ່ານມາ, ສາມາດຕີລາຄາໄດ້ວ່າ ພະນັກງານສະມາຊິກພັກນັກຮົບໃນທົ່ວກອງທັບເວົ້າລວມ, ເວົ້າສະເພາະກົມໃຫຍ່ການເມືອງກອງທັບ ຍັງມີຄວາມສະຫງົບໜັກແໜ້ນ, ມີຄວາມຈົງຮັກພັກດີ, ບໍລິສຸດສັດຊື່ຕໍ່ຊາດ, ຕໍ່ພັກ ແລະ ປະຊາຊົນ, ຮັກສາໄດ້ທາດແທ້ມູນເຊື້ອດີງາມຂອງຕົນ, ຜ່ານຜ່າອຸປະສັກຫຍຸ້ງຍາກນານາປະການ, ມີສະຕິຕໍ່ການຈັດຕັ້ງປະຕິບັດລະບຽບວິໄນຂອງກອງທັບ, ກົດໝາຍຂອງລັດ, ມີຄວາມສາມັກຄີເປັນໜຶ່ງດຽວ ແລະ ເຮັດສຳເລັດໜ້າທີ່ການເມືອງທີ່ພັກ, ລັດ ແລະ ປະເທດຊາດມອບໝາຍໃຫ້ເປັນຢ່າງດີ. ພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າມາສູ່ໄລຍະຕໍ່ໄປຂອງທາງລາຍການ. ປີ ພ.ສ. 2567 ລາໄລໄກຫ່າງເຮົາແລ້ວ, ປະອະດີດເກົ່າຮ້າງ ວາງຖິ້ມປ່ຽນໄປ. ອັນວ່າສິ່ງເຫດຮ້າຍ ກໍໃຫ້ລ່ວງເລີຍໜີ, ນຳປີເກົ່າຄາວຫຼັງ ບໍ່ເພິ່ງຫວັງປະສົງໄວ້. ປີໃໝ່ ພ.ສ. 2568 ຕັ້ງ, ສຸກສົມຫວັງໂຊກໃຫຍ່, ຈິດໃຈໃສຜ່ອງແຜ້ວ, ມະນີແກ້ວກໍບໍ່ປານທ່ານເນີ. ເຫດຢ່າພານ ມານຢ່າຕ້ອງ, ປະຄອງຄວາມສົດໃສ, ທຸກວັນຄືນຄ່ຳເຊົ້າ, ເຮົາເຈົ້າຈົ່ງສະບາຍ, ຫາຍກັງວົນຮົນຮ້ອນ, ອາພອນກາຍໃຈສະຫວ່າງ, ຢູ່ທາງໄດ້ເຮັດສ້າງ, ປາກກວ້າງຂວາງສະຖານ. ທຸກໝູ່ບ້ານເມືອງມິງທັງແຂວງ, ຮັກຮ່ວມໂຮມແຮງກັນ, ທຸກເຜົ່າພັນພາສາເຊື້ອ, ລາວແຕ່ເໜືອເຖິງໃຕ້, ລວມນ້ຳໃຈໝັ້ນແກ່ນ, ເໝືອນດັ່ງແຂນຮ່ວມເຕົ້າ, ປະສານກ້ອງກອມສຽງ, ຫຼາຍສຳນຽງຂັບຮ້ອງ, ສະຫຼອງໄຊປີໃໝ່. ສົ່ງພອນໄຊປະເສີດລ້ຳ, ພັກປະຊາຊົນປະຕິວັດລາວ, ນຳພາເດີນດຸ່ງກ້າວ, ລາວນີ້ຮຸ່ງເຮືອງທ່ານເອີຍ. ຕະຫຼອດປີຕະຫຼອດໄປ, ຂໍໃຫ້ທຸກຄົນໄດ້ມີກິນມີຢູ່, ພ້ອມເຊີດຊູຄວາມມັ່ງຄັ່ງ, ຈະເລີນກ້າວວັດທະນາ, ປາດຖະໜາສິ່ງໃດ ຂໍໃຫ້ບັນລຸໄດ້ໃນສິ່ງຕົນປະສົງ. ແຕ່ຢ່າຫຼົງຜິດທາງ, ໃຫ້ຊອບທຳດີໄວ້ນັ້ນທອນ. ທີ່ເຄີຍປະສົບ ດ້ວຍຄວາມປາດຖະໜາດີຈາກພະນັກງານນັກຮົບກອງໂທລະພາບກອງທັບປະຊາຊົນລາວ. ສູນສິ້ນໄປເສຍສິ່ງທີ່ເສົ້າໝອງໃຈ, ຄວາມສີວິໄລຈົ່ງໄດ້ມາແທນທີ່. ທີ່ຜ່ານໄປນັ້ນກໍແມ່ນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 5 ອົງຄະນະພັກກົມໃຫຍ່ການເມືອງກອງທັບ ທີ່ໄດ້ຮັບຜົນສຳເລັດໃນການຊີ້ນຳນຳພາຕະຫຼອດ 5 ປີຜ່ານມາ. ມາຮອດນີ້ລາຍການພິເສດກໍໝົດເວລາລົງພຽງເທົ່ານີ້. ເຊີນທ່ານຕິດຕາມຮັບຊົມໄດ້ໃໝ່ທາງສະຖານີໂທລະພາບກອງທັບປະຊາຊົນລາວ ໃນວັນ ແລະ ເວລາ